ຕໍ່ເຕີມເອົາໄດ້ບາດນີ້ ກໍຢາກໃຫ້ມັນກວມງາມເລີຍນະ ຫາມາຝັງອີກຈັກສາມເສົາ ເຮັດກະເທີບມານີ້ເລີຍບາດນີ້ ໃຊ່ 4 ແມັດ 50 ເນາະ. ໂດຍ. ໄດ້ເທົ່າໃດເຮົາ? ຜູ້ລະອັນເລີຍ. ໂສ້ນີ້ ເບິ່ງແດ່ເນາະ ຫຸ່ນກັນທຸກ ໂອ້ ໂອ້ ໂອ້ຍ ບໍ່ໄຫວແລ້ວ. ອ່ະ ສຽນພີ່ເນາະ. ເຮັດແລ້ວບາດນີ້ພີ່ນ້ອງ ເອົາແຕ່ເຊົ້າເລີຍເນາະ ຕຸ້ມຕ່ຳ ຕຸ້ມຕ່ຳ. ຫຍັງ ຖີບຫຍັງນີ້ ບໍ່ຊ່າງ ບໍ່ ໂອ້ ກ່ອງລະລັບ. ອໍ ເອົາ ຫັ້ນແຫຼະພີ່ນ້ອງເນາະ ກະງົບມາເຮົາກໍພ້ອມດຳເນີນການ ຢາກໃຫ້ພີ່ໃຫ້ນ້ອງຕິດຕາມຮັບຊົມ ເບິ່ງນຳກັນເນາະ. ທາງອ້າຍຊ່າງເພິ່ນກໍມາດຳເນີນການແລ້ວເນາະພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າ ຄືເດີມເດີພີ່ນ້ອງເນາະ. ບັນຍາກາດກໍຮ້ອນໃດມື້ນີ້ພີ່ນ້ອງເນາະ. ດຽວຖາມທາງອາເຈືອງວ່າຮ້ອນສ່ຳໃດເນາະ. ອັນນີ້ໄປເຮັດວຽກເຮັດງານແຕ່ເຊົ້າເລີຍ ຜູ້ທາງນັ້ນກໍຫາວເລີຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ກະເລີ່ມແລ້ວບັດນີ້ພີ່ນ້ອງ ສຳລັບທາງຫ້ອງນ້ຳອາເຈືອງ ແລ້ວກະທາງນ້ອງຮັງເນາະ ທາງອ້າຍຊ່າງເພິ່ນກໍພ້ອມດຳເນີນການ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຜົນງານ ແລ້ວກໍເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເອົາ ກໍຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທຸກຄອບຄົວເນາະ ທີ່ມີສ່ວນຮ່ວມສ້າງຫ້ອງນ້ຳໃນຄັ້ງນີ້ເນາະພີ່ນ້ອງເນາະ. ຖ້າງົບບໍ່ມາບໍ່ທົ່ງບໍ່ທັນ ເຮົາກໍຈະບໍ່ໄດ້ເຫັນພາບທີ່ປາກົດໃນຕອນນີ້ແຫຼະພີ່ນ້ອງເນາະ. ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ແລ້ວກໍພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ. ເອົາລະພີ່ນ້ອງ ມາ ໂອ້ ເບິ່ງກ່ອນບາດນີ້ເນາະ ຄວາມກວ້າງຄວາມຍາວສ່ຳກັນກັບເຮືອນນ້ອງສອນ. ຊ່າງຄືເກົ່າພີ່ນ້ອງເອີຍເນາະ ສອງຄົນຄືເກົ່າ ເຮັດເຮືອນ. ເອົາ ສະບາຍດີເນາະ ລືມເລີຍເດ້ນີ້ພີ່ນ້ອງເອີຍ. ໂອ້ຍເນາະ ພໍດີແທ້ນີ້ກະເນາະ ຄວາມກວ້າງຄວາມຍາວ. ນີ້ແຕ່ວ່າດິນອ່ອນເນາະ. ໂອ້ຍ ເອົາ ໂອເຄ ມາ ເປັນສຽງກໍໄດ້. ເປັນຈັ່ງໃດມື້ນີ້ເນາະ ລຸຍງານແຕ່ເຊົ້າອີກ. ສະບາຍດີເດີ. ໄປບໍ່ເລີຍບໍ່ນ້ອງຮັງກະ? ໄປໝົດເລີຍ. ຢູ່ອັນສວນມື້ວານນີ້ບໍ່? ໂດຍ. ໃກ້ຊິແລ້ວແລ້ວບໍ່? ຍັງ ຫາກະແລ້ວຄັນໜຶ່ງ. ຫາກະແລ້ວຄັນໜຶ່ງ. ໂດຍ. ອໍ ຄິດວ່າປະມານຈັກຄັນ? ປະມານສີ່ແຫຼະ. ສີ່ຄັນພຸ້ນ. ໂດຍ. ໂອ້ ເດ້ເນາະ. ເອີ ຫຍັງ? ແມ່ນບໍ່? ແມ່ນ. ອໍ ໂອ້ຍ ນຶກວ່າອັນນັ້ນນະ. ເຂົາປູກ ເຂົາເຈົ້າປູກມັນຕົ້ນນະຢູ່ນີ້ແຕ່ກ່ອນເນາະ. ໂດຍ. ເນາະ ເນາະ ກວ້າງ ບັດນີ້ອັນ ຊິດຶງມາພີ້ນີ້ເຫຼືອຈັກແມັດຊະເນາະ ເຈືອງ ເອົາແມັດດຶງເບິ່ງຢູ່ຫັ້ນ ຈາກເຮືອນໃຫຍ່ມາຫ້ອງນ້ຳພີ້ ເດ້ແມັດຊ່າງຢູ່ໃສ ຢູ່ດິນບລັອກ ເບິ່ງມາພີ້ ແມ່ນ ອັນນີ້ວາງແຜນໄວ້ໃຫ້ຊື່ໆດອກ ອັນນີ້ເດີ ວາງແຜນອະນາຄົດໄວ້ໃຫ້ເດີ. ໂດຍ. ຫາເງິນໄດ້ແລ້ວຕໍ່ເຕີມເອົາໄດ້ບາດນີ້ ກໍຢາກໃຫ້ມັນກວມງາມເລີຍນະ ຫາມາຝັງອີກຈັກສາມເສົາ ເຮັດກະເທີບມານີ້ເລີຍບາດນີ້. ສ 4 ແມັດ 50 ເນາະ. ໂດຍ. ພໍດີເລີຍ. ໂອ້ 4 ແມັດ 50 ຝັງເສົານີ້ ສອງເສົາ ສອງເສົາ ຫຼືວ່າສາມເສົາ ດຶງກະເທີບມານີ້ເລີຍ. ອະນາຄົດວາງແຜນໃຫ້ນ້ອງເພິ່ນແລ້ວ ຄັນວ່າເຮົາຫຍັບໄປພຸ້ນຫຼາຍ ມັນກໍອັນນີ້ໂພດ ມັນຍືດ. ດຽວເບິ່ງນຳກັນຈັກໜ້ອຍກ່ອນເນາະ. ໂດຍ. ດຽວຈັ່ງໄປຂຶ້ນມັນນຳອີກກໍໄດ້. ໂດຍ. ເພາະວ່າທາງວຽກທາງນີ້ກະທາງຊ່າງເຮົາ ດຽວເພິ່ນດຳເນີນການເອງດອກໂຕນີ້. ນ້ຳໃນກໍຢູ່ພຸ້ນນະ ຫາເອົາແຕ່ຄຸກະຖັງກະລະມັງແລ້ວໄວ້. ໂອ້ຍເນາະ ນ້ຳເຮົາໄດ້ບໍ່ໄດ້ນ້ຳຊ່ຳນີ້ເນາະ. ເບິ່ງເຈືອງ ມານີ້ລະ ເບິ່ງເງິນອັນນີ້ໃຫ້ອ້າຍແດ່ ມັນໄດ້ເທົ່າໃດ ໄປຊື້ນ້ຳກ່ອນ ແມ່ນຍ່ອຍ ຢູ່ປານຢູ່ວັດແລ້ວເດ້ນີ້ ມື້ວັນສິນຄັບ. ຮ້ານອັນຢູ່ນີ້ເປີດຢູ່ບໍ່? ໂດຍ ເປີດ. ດຽວໄປອັນນັ້ນກໍໄດ້ ຊື້ກ່ອນ ຊື້ກໍໄດ້. ຄົບຢູ່ບໍ່ພີ່ນ້ອງ? ກະເປົາແຫ້ງ ກະເປົາໄມ້ເດ້. ໂອ້ຍ ຊື້ນ້ຳກ່ອນ. ໄດ້ເທົ່າໃດເຮົາ? ຊິເຂົ້າໄປວັດຢູ່ເດ້ມື້ນີ້ ກໍໄປຖວາຍນ້ຳກ່ອນ ຈັກຊິເວລາໃດແລ້ວ ເບິ່ງກ່ອນ. 7000. ຮະ? 27000. ເອົາຕົວນີ້ລວມເພິ່ນກໍໄດ້ ເອົາເສດນີ້ກໍໄດ້. ອັນນີ້ກ່ອງລະ 10 ອັນນີ້ເນາະ. ໂດຍ. ອັນນີ້ໄປ 10 ພັນ. 50. 50 ເນາະ. ໂດຍ. ເອົານ້ຳເປົ່າມີບໍ່ຊັ້ນເນາະ? 70. ເບິ່ງ ເອົາ ເຈົ້າໄປຊື້ນ້ຳໄປໃສໄປ. ໂດຍ. ເອົາຕົວນັ້ນກໍໄດ້ ເອົາ ຕາມສະປອນເຊີ ເຈົ້າຊື້ຕົວໃດກໍມື້ນັ້ນ. ຈັກມີຈັກບໍ່. ໂອ້ ຮ້ານວັດເດ້. ຮ້ານວັດ ຢ້ານມາ. ຮະ? ຢ້ານມາ. ໂອ້ຍ ໄປເວົ້າ ຂອງລາວຂາຍເຜີຢູ່. ເອົາເພີ່ມອີກ ເອົາມາອີກອັນສາມຂວດກໍໄດ້ ມາໃຫ້ເດີ. ສາມຂວດ. ເຈົ້າກໍເອົາມານຳ. ບໍ່ແຫຼະ ເຮົາກິນແລ້ວ. ຮະ? ເຮົາກິນແລ້ວ. ເອົາຊັ້ນກໍເອົານ້ຳ ຄັນວ່າມີນ້ຳເປົ່າເປັນແພັກ ເອົາມານ້ຳເປົ່າເປັນແພັກເດີ. ໂດຍ. ຈັກໜ້ອຍຈັກແພັກໜຶ່ງກໍໄດ້ເດີ. ໂດຍ. ຄັນບໍ່ມີກໍເອົາເປັນພວກເປັບຊີຫຍັງກໍໄດ້ມາໂລດ. ເອົາໄມ້ໃຫ້ອ້າຍກ່ອນ ວ່າຢ້ານອີກໜ້ອຍກໍຊິພາໄປເຮັດວຽກອີກເນາະ. ເອົາ ຊາຍເຮົານີ້ໄດ້ຢູ່ແລ້ວວ່າຊ່າງເນາະ. ມັນບອກແລ້ວມັນບອກບໍ່ໄດ້ເດ້ຊາຍ. ແລ້ວເຮົາຍັງວ່າ ໂອ້ຍ ຈັກແນວໃດ ມາເຫັນເກົາຫົວເລີຍມື້ນັ້ນ. ກ້ອນໜຶ່ງກໍໄດ້. ຮະ? ເອົາໃສ່ເມືອງນອງເນາະ ອັນນັ້ນ. ອັນນີ້ມັນເທພື້ນອັນນີ້ເນາະ. ໃສ່ເທ ມັນບອກໄດ້. ບອກນ້ອງເພິ່ນວ່າເອົາຊາຍສາບຊາຍນັ້ນເດີວ່າ ບໍ່ໄດ້ຖືກເດ້ນີ້ 700,000 ພຸ້ນນີ້ກະ. ເພາະວ່າເປັນຊາຍກໍ່ກໍໄດ້ຢູ່ ເປັນຊາຍເທເດ້. ແຕ່ວ່າສາບນີ້ບໍ່ໄດ້ເນາະ ມັນມີດໃຫຍ່ເນາະ. ຊາຍເສດນະ ຄັນຊິເວົ້າກະຊາຍແບບຂາຍເສດຂີ້ພອຍ ຢູ່ບ້ານນັ້ນ ໂອ້ຍ ກໍບໍ່ເອົາດອກ ວ່າຊີ້ນະ ມັນເວົ້າດອກ. ມັນຕ້ອງໄດ້ເອົາມາໃໝ່ອີກເດ້ຊາຍນີ້. ໂທລະສັບ ແຕ່ວ່າຈັ່ງວ່າກັນອີກເທື່ອໜຶ່ງຊະເນາະ. ເຮົາກໍ່ເອົາອັນນີ້ຂຶ້ນໄປກ່ອນ. ຈຶ່ງໄດ້ເອົາມາແລ້ວ ຄັນເວົ້າຫຼາຍມັນກໍຍາວ. ກໍບໍ່ໄດ້ກັນນະ. ຮະ? ມີແຕ່ຫີນ. ກໍກໍຍັງຊິບໍ່ໄດ້ເລີຍນະ ມີແຕ່ຫີນໄປນະ. ບໍ່ ຄັນເຮົາເຄິ່ງເອົາໄດ້ຢູ່ບໍ່ຊ່າງ? ເອີ ໄດ້ຢູ່ຄັນເຄິ່ງ ເນາະ. ແຕ່ມັນເອົາປະສົມກັບອັນນັ້ນນະ ກັບລາຄາ. ຍັງວ່ານີ້ແຫຼະ ຍັງວ່າ ມັນກໍໂຕດຽວກັນນະ ກັບທີ່ອັນເຮັດນັ້ນແຫຼະ ທີ່ວ່າເຮັດບັນໄດນະ ໂຕດຽວກັນ. ເທໄດ້ ຊິຫີນໄດ້ຫຍັງວະ? ຄັນວ່ານັ້ນກໍຄັນເຄິ່ງນັ້ນໄດ້ຢູ່ເນາະ ເນາະ. ໄດ້ ກໍໄດ້ຢູ່ບໍ່? ເຄິ່ງກໍໄດ້ຢູ່ ເຄິ່ງກໍ ເພາະວ່າຊ່ວງແລງໆ ວ່າງ ເຮົາຊິໃຫ້ເຈືອງເຄິ່ງໄວ້ໄດ໋. ໃຫ້ນ້ອງ ເຄິ່ງໃສ່ນະ ສະວິງເພິ່ນ ໃສ່ສະວິງໃຫ້ນ້ອງເພິ່ນເຄິ່ງໆ ໄວ້ໄດ໋ ເພາະວ່າເບິ່ງມັນແຫ່ໂພດໄດ໋ນີ້ນະ ແຫ່ເຕັມຢູ່. ເອົາ ອາດຈະໄດ້ຮ່ອນນັ້ນແຫຼະ ຮ່ອນແລ້ວກໍເທພື້ນ ແຕ່ວ່າສາບນີ້ບໍ່ໄດ້ເນາະອ້າຍເນາະ. ບໍ່ໄດ້ແລ້ວ. ສາບນີ້ຕ້ອງວ່າກັນໃໝ່ແຫຼະ ສະນີ້ພີ່ນ້ອງ ເລື່ອງຊາຍເນາະ ເລື່ອງຊາຍ ແລ້ວກໍວ່າກັນເລື່ອງງົບອີກແລ້ວບາດນີ້ ຕົວນີ້ກະງົບບໍ່ມີ ເພາະວ່າໄດ້ແຕ່ຄ່າສ້າງ ງົບຕົວນີ້ກະມາເພີ່ມກະໃຫ້ເພິ່ນກໍ່ໄປກ່ອນ. ບໍ່ເປັນຫຍັງ ມາໂລດ. ກົດເຊີ ຢ່າດອກ ເພິ່ນຂາຍແພງ ເພິ່ນກໍລວຍ ກຳໄລຫຼາຍ. ກໍໄດ້ກຳໄລກໍຫຼາຍ ເປັນຫຍັງດອກ. ເຫຼືອ 5,000 ເອົາໃຫ້ຊ່າງເພິ່ນເລີຍກໍໄດ້ ເພິ່ນຊື້ປອງ 15,000 ເບິ່ງພີ່ນ້ອງ ຢູ່ບ້ານນະປອງລະ 10,000 ໜຶ່ງ. 10,000 ບໍ່ຢູ່ບ້ານ ຢູ່ບ້ານຊິ ບ້ານຢູ່ຮ້ານເຮົາກໍຂາຍ 10,000. ນີ້ບໍ່ ຢູ່ຮ້ານປະຫວັດແລ້ວ. ໄດ້ນີ້ນະ ເຊໂນ 10 ເອົາຕັ້ງໃຫ້ 17 ເຊໂນ. ເອົາ ອັນນັ້ນເຂົາເຈົ້າຂາຍຕາມທີ່ເດ້ ແບບເຊົ່າເດ້ ແຕ່ຄື ບໍ່ຂາຍປີກໄກ່. ຄັນຄືຢູ່ຮ້ານເຮົາ ປົກກະຕິຢູ່ເຮືອນຊານນັ້ນ ເຮົາຂາຍ 10,000 ນີ້ນະ ບໍ່ໄດ້ແພງນະ. ໄກກັບຕົວເມືອງ ຄ່າຂົນສົ່ງ ແບບຢູ່ກັບເຂົາເຈົ້າໝ່ອງເຊົ່າທີ່ ເວົ້າງ່າຍໆຊະ ຖ້າເຊົ່າທີ່ແພງກໍຂາຍແພງ. ມາພີ້ ມາ ມາ ມາຂຸດຫຼຸມຫ້ອງນ້ຳ. ເອົາ ດຽວຕ້ອງ ອັນນີ້ເຈົ້າອີກແລ້ວ ເຈືອງໄອ້ບາດນີ້. ໂດຍ ຕົວນີ້ມີຢູ່ບໍ່ແຜ່ນ ອັນນີ້ ສະວິງນະ? ມີຢູ່ສະວິງ. ສະວິງ ຫຼືວ່າແຍງກໍໄດ້ເນາະ. ຫັ້ນເດ້. ສະວິງຫັ້ນງ່າຍ. ເພາະວ່າເຮົາແກ້ໄຂຕົວນີ້ແລ້ວຊ່ອຍກັນບາດນີ້ ຍາມເຈົ້າອັນນັ້ນພຸ້ນແຫຼະ ແຮ່ເຮົາ ອັນຊາຍເຮົານີ້ແຫຼະ ມັນບໍ່ລອຍເດ້ ເພາະວ່າ ອັນນັ້ນມຸງກໍມີ ຊິໄດ້ເຄິ່ງແຍກໄວ້ນະ ເຄິ່ງຊາຍໄວ້ ແລ້ວກໍອັນໃຫ້ທາງຊ່າງເພິ່ນ ຂອງໄວ້ຕ່າງຫາກ ເອົາໄປໂບກ ໄວ້ກໍ່ ໄວ້ກໍ່. ແຕ່ວ່າໂບກນີ້ບໍ່ໄດ້ເນາະ. ໂບກບໍ່ໄດ້ ເມັດໃຫຍ່ ມັນເມັດໃຫຍ່ໂພດເນາະ ເປັນກ້ອນແບບປັ່ນນີ້ບໍ່ໄດ້ເນາະ ວ່າກັນໃໝ່ອີກຕົວໜຶ່ງ. ໄດ້ຢູ່ ຮ່ອນໄວ້ກໍ່ ໂບກໃໝ່. ເພາະວ່າອັນນັ້ນກໍແມ່ນຊາຍຢູ່ຫັ້ນນະເນາະ ໂບກໄດ້ຢູ່ບໍ່? ຊາຍເມືອງນອງນະ. ຊາຍເມືອງນອງ. ເມັດກ້ອນໜຶ່ງເປັນເທົ່າໃດ? ແສນເທົ່າໃດວະ? ຕົວ ບັດສາບພຸ້ນແຫຼະ ຄັນນັ້ນກໍ ແຕ່ວ່າຕົວນີ້ເຮົາເຄິ່ງເອົາໃຫ້ທາງອ້າຍເພິ່ນກໍ່ກ່ອນ. ໂດຍ. ເພາະວ່າມັນກໍ່ບໍ່ໄດ້ ມັນຫີນມັນຫຼາຍໂພດ. ໂດຍ. ຄັນເວົ້າຄືຢູ່ບ້ານອ້າຍນີ້ມັນເສດດິນເສດນະ ຄັນຊິເວົ້າ ຊາຍຫຍາບກໍຮ້ອງ ຊາຍຫຍາບເອົາໄວ້ ຖົມພື້ນຖົມຫຍັງ ເທຖົມພື້ນອັນນີ້ນະ. ໂດຍ. ແຕ່ອັນນີ້ເຮົາເອົາມາເຮັດຫ້ອງນ້ຳຫ້ອງໃນເດ້ ແຕ່ວ່າອັນນີ້ນະ ອ້າຍກໍຄຸຍກັບເພິ່ນຮຽບຮ້ອຍແລ້ວ ທາງນ້ອງເພິ່ນຮຽບຮ້ອຍແລ້ວ ແຕ່ວ່າລາວເອົາມາແບບນີ້ ມັນກໍ ຄັນເຮົາຊິເວົ້າ ມັນກໍເລີຍຈັກແນວໃດ. ຕັດໄມ້. ມີແຕ່ເຄິ່ງຫັ້ນລະ ຫາວິທີ ແລ້ວກໍເອົາເສດມັນ ແລ້ວກໍຈັ່ງເອົາໄປຖົມໝ່ອງຫັ້ນໝ່ອງນີ້ເນາະ. ໂດຍ. ເບິ່ງຫັ້ນລະ ຫາເວລາວ່າງເນາະ. ໂດຍ. ຊ່ວງແລງໆກໍໄດ້ເນາະ ມື້ນີ້ຍັງບໍ່ທັນ ອັນ ມື້ນີ້ບໍ່ທັນ ເພາະວ່າອັນທາງຊ່າງບໍ່ໄດ້ທັນໄດ້ກໍ່ຫຼອກມື້ນີ້ນະ ເພາະວ່າ ໂດຍ ເພິ່ນຊິຖົມນີ້ຕົວນີ້ໄວ້ ແລ້ວອາດຈະໄດ້ຝັງເສົາໄວ້ກ່ອນຊື່ໆມື້ນີ້ນະ. ໂດຍ. ນຳກັນ ສ່ວນເຂົ້າມາໃນ ເພິ່ນຊິເອົາໄມ້ວາງຈັ່ງໃດ. ເສົາເທົ່າໃດເສົາ? ເສົາຍາວ 2 ແມັດ 5 2 ແມັດ ພື້ນມັນເດ້ 2 ແມັດ 50 ຄວາມສູງ. ອັນນີ້ອັນກັບມາໄດ້ຊະລະ ຈັກໂມງ? ກັນມາ ປະມານທ່ຽງ. ທ່ຽງແລ້ວກັບມາບໍ່? ໂດຍ. ອໍ ໂອເຄ. ແບບຝັງເລີຍແມ່ນບໍ່ຊ່າງເຮົາ? ເອົາເສົາລົງເລີຍແລ້ວເນາະ. ກາງຍຶດກາງໂຕເດີ. ມີແຕ່ນັ້ນບໍ່ ຮຽບຮ້ອຍແລ້ວບໍ່ບາດນີ້? ເອົາ ເນາະ ເວົ້າເລື່ອງເອົາແຮງນີ້ກະ ເນາະ ມາຄິດເບິ່ງແລ້ວນີ້ ເພື່ອຊິເອົາແຮງ ໂດຍ ເບິດນີ້ ມັນບໍ່ແມ່ນຮອດເດືອນ 2 ເດືອນ 3 ພຸ້ນບໍ່ຈັກບໍ່ລະ? ເດືອນ 5 ພຸ້ນແຫຼະ. ພີ່ນ້ອງເອົາ ຄັນ ປີກາຍນີ້ກໍເດືອນ 5 ພຸ້ນ ມັນຈຶ່ງໝົດ. ນັ້ນຄືຊິໄປເຮັດວຽກເຮັດງານນີ້ ທຳມາຫາກິນແບບຄອບຄົວຫຍັງນີ້ບໍ່ໄດ້ເດ້ນະເນາະ. ໂດຍ. ເອົາໄປມາແຕ່ໃນປີນີ້ມີແຕ່ຊ່ອຍແຮງກັນຊື່ໆ. ໂດຍ. ໂອ້ຍ ຕາຍແລ້ວນີ້ພີ່ນ້ອງເນາະ. ຊ່ອຍກັນ ພັກຕອນແລງຈັກໜ້ອຍກໍກົນຕໍ່ອີກນັ້ນແຫຼະ. ຊ່ອຍກັນກໍດີຢູ່ ແຕ່ວ່າໄປເບິດຄອບຄົວຊີ້ ບັດລາງເທື່ອໄປເຮັດວຽກເຮັດງານ ຫາເງິນຫາຫຍັງຈັ່ງຊີ້ເນາະ. ໂດຍ. ປີໜຶ່ງບໍ່ໄດ້ເຮັດຫຍັງ ມີແຕ່ເອົາແຮງກັນ. ໂອ້ ບໍ່ໄຫວແບບນີ້ພີ່ນ້ອງ ຕ້ອງປ່ຽນແຜນໃໝ່ແບບນີ້. ສຳລັບມຸມມອງອີກມຸມມອງໜຶ່ງນະ ທີ່ອ້າຍເຮັດຄິດເຫັນໄດ້ ໂອ້ ເບິ່ງມັນຫຼາຍແລ້ວເນາະ. ໂດຍ. ເບິດເຈົ້າໜຶ່ງເຈົ້າໜຶ່ງ 3-4 ເດືອນ ໂອ້ ບໍ່ໄດ້ເຮັດຫຍັງເລີຍ ເອົາແຕ່ແຮງກັນແຫຼະ ຊ່ອຍກັນ. ເອົາໝົດແລ້ວກໍ ເອົາໝົດແລ້ວກໍກົນມັນເຮົາ ມັນພໍເຮົາ ເຂົາບໍ່ໄດ້ໄປເອົາແລ້ວ ໝົດແລ້ວກໍພັກເລີຍບັດນີ້. ຄັນເຮົາກົດກົນກ່ອນ ເຂົາໄປເອົາແຮງເຮົາ ແຮງໜັກອີກ. ຄັນຊິຈ້າງບັດຈັກແນວໃດເນາະ. ໂດຍ. ຂຸດລົງອີກ. ອ່ະ ໄປ ດຽວຈັກໜ້ອຍຈັ່ງໄປເນາະ. ໂດຍ. ອັນ ເອົາໂຈມເສົາໂຈມຫຍັງມາລົງມານີ້ກ່ອນເນາະ. ໂດຍ. ເອົາ ເອົາເດັກເຮົາດຶງອອກໄປກ່ອນ ໃຫ້ຊ່າງເພິ່ນຕັດ. ເສົາກໍບໍ່ໄດ້ໃຫຍ່ປານໃດດອກ ໜ້າ 12 ແຕ່ວ່າໜັກຢູ່ເດ້. ເອົາເສົາໄປລຽງໄວ້ພຸ້ນກ່ອນ. ແບກເອົາໂລດນະຈຶ່ງ ແບກຜູ້ລະອັນເລີຍ. ໂສ້ຫຍັງ ເບິ່ງແດ່ເນາະ ໝຸ່ນກັນ ໂອ້ ໂອ້ ໂອ້ຍ ບໍ່ໄຫວແລ້ວ. ເອີ ໜັກອີ່ຫຼີ. ເອົາໄວ້ກ່ອນ ເບິ່ງ ໄດ້ບໍ່? ໂອ້ ບໍ່ໄດ້ກໍບໍ່ເອົາໄດ໋. ໂອ້ຍ ມັນຍາກຂຶ້ນ. ຮະ? ມັນຍາກ. ເອົາກໍໄດ້ເນາະ. ສຽນພີ້ເນາະ. ເອົາມາລຽງໆໄວ້ແຫຼະ ເພື່ອປະສົມປູນເນາະ ແລ້ວຈັ່ງສຽດຈັ່ງຕັ້ງຂຶ້ນ. ເຫັນບໍ່ຂຽນ ລາວແຮງລາວ. ດຽວລອງຍໍເບິ່ງ ຍໍເບິ່ງໄດ້ບໍ່? ເບິ່ງມັນໜັກເບິ່ງໜຶ່ງອີກ. ອັນເດ້ ໂອ້ຍ ບໍ່ໄຫວແລ້ວເຮົາ ໜັກອີ່ຫຼີ. ງານປູນເນາະ ບໍ່ຕິແລ້ວ ງານປູນກັບງານມັນ ງານຢ່າງອື່ນມັນບໍ່ຄືກັນເດ້. ນັ້ນແຫຼະ ບາດນີ້ລຳລຽງໄວ້ແລ້ວ. ລົງອີກເດ້. ເອົ້າ ສະເນາະ ມີແຕ່ວ່າດຽວໃຫ້ນີ້ແຫຼະ ຊ່າງໆເພິ່ນກໍຈັກໜ້ອຍ ເພື່ອເພິ່ນປະສົມປູນ. ໂດຍ. ເພິ່ນອັນນີ້ ດຽວຊ່ວງທ່ຽງພຸ້ນລະຈັ່ງມາພໍ້ກັນເນາະ. ເຈົ້າກໍ ໂດຍ ໄປວຽກກ່ອນກໍໄດ້ເດີ. ໂດຍ. ເພາະວ່າຢືມລົດເຂົາເຈົ້າມາແດ່ພີ່ນ້ອງ ຈັ່ງເຂົາເຈົ້າຖ້າເນາະ. ໂດຍ. ເອົ້າ ດີແລ້ວ ແລ່ນມາເບິ່ງນຳກັນຈັກເລັກຈັກນ້ອຍກໍຈັ່ງ ເພາະວ່າມັນກໍບໍ່ໄດ້ໄກປານໃດຢູ່ນີ້ເນາະ. ໂດຍ. ເອົາ ສະເດີລະເດີ. ໂດຍ ສະບາຍດີ. ໂອເຄ ດຽວພໍ້ກັນຕອນທ່ຽງເນາະ ມາເບິ່ງນຳກັນອີກເທື່ອໜຶ່ງເດີ. ໂດຍ. ເອົາ ຄ່ອຍເຮັດເນາະ ຊິແລ່ນພຸ້ນແລ່ນພີ້ລາວກັນພີ່ນ້ອງ. ເບິ່ງເດີ ພະລັກນ້ອຍເດີ ຄືນັ້ນແທ້. ກິນເຂົ້າບໍ່ນະ? ເອົາ ເລີ່ມແລ້ວພີ່ນ້ອງເອີຍ. ໂອ້ ຄົນຫຼາຍເລີຍມື້ນີ້ ເອົາມັນຂຶ້ນລົດນີ້ ໄດ້ຢູ່ປະມານ 100 ຄົນ. ໂອ້ ໄປມື້ວານນີ້ຂຸດນັ້ນປະມານ 60 ປະມານ 60 ນີ້ແຫຼະ. ມື້ນີ້ຍັງຫຼາຍແລ້ວ ເຂົາເຈົ້າໄປແບບເປັນຜົວເມຍເລີຍເດ້. ໄປເປັນຄູ່ເລີຍ ມື້ຂຶ້ນລົດ ເອົາມັນຂຶ້ນລົດນະ ເຕັມເບິດເລີຍນະ ຊ່ຳຢູ່ດອກ ເອົາຜ້າປ່າ ເນາະ ບ້ານຜ້າປ່າຢູ່ບ້ານ ບ້ານຜ້າປ່າແຫຼະ ມ່ວນກຸບເລີຍແຫຼະ. ຕົວທໍ່ນັ້ນຍັງບໍ່ທັນໄດ້ເອົາລົງເນາະວ່າຊ່າງເຮົາ? ຍັງ. ເອົາອັນຕົວວຽກຕົວນີ້ກ່ອນເນາະ. ຕົວນີ້ກ່ອນ. ໄປຕາມນັ້ນແຫຼະບັດນີ້ພີ່ນ້ອງເນາະ ດຽວຕິດຕາມເບິ່ງນຳກັນຕອນຊ່ວງທ່ຽງໆ ນັ້ນກໍໄດ້ເຂົ້າມາອີກ ໃຫ້ຊ່າງເພິ່ນດຳເນີນການຕໍ່ເລີຍບັດນີ້. ປູນເຮົາກໍມີຢູ່ 10 ລູກ ພໍບໍ່ພໍກໍຈັ່ງວ່າກັນ ເຮັດໄປຕາມງົບພີ່ນ້ອງເນາະ. ແຕ່ວ່າບັນຫາຄືຕົວຊາຍນີ້ແຫຼະພີ່ນ້ອງ. ຕັ້ງແຕ່ມື້ແລກແຕ່ເຮົາເຫັນເຮົາກໍຍັງອັນນັ້ນຢູ່ ແຕ່ວ່າເຮົາອັນນັ້ນ ເພາະວ່າມັນເປັນຊາຍ ພີ່ນ້ອງ ວ່າກັນໃໝ່ແລ້ວຕົວນີ້ກະ ດຽວມາໃຫ້ເຈືອງມາເຄິງໄວ້ ມັນມີແຕ່ແຮ່ ມັນເປັນຫີນ ຫີນເທເນາະ. ໄປຕາມນັ້ນລະພີ່ນ້ອງເນາະ ລາພີ່ລານ້ອງກ່ອນເດີ ຄລິບນີ້ກັບພີ່ນ້ອງເດີ ຫາກິນເຂົ້າກິນນ້ຳກ່ອນບັດນີ້ພີ່ນ້ອງ ດຽວຈັ່ງເຂົ້າມາວ່າມາພູດມາຄຸຍນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ແລ້ວກໍຊິເດີນທາງລົງໄປບ້ານອາດອນເນາະ ເຂດຂອງທາງນ້ອງດາດ້າເນາະ. ມີຂ່າວດີທາງນັ້ນກັບພີ່ນ້ອງເນາະ ຕິດຕາມຮັບຊົມເບິ່ງນຳກັນເນາະ ວ່າຊິຈັ່ງໃດທາງນັ້ນກັບພີ່ນ້ອງເນາະ. ເອົາ ຄລິບນີ້ບາຍບາຍເດີພີ່ນ້ອງເດີເນາະ ໃຫ້ຊ່າງເພິ່ນດຳເນີນການວຽກຕໍ່ກ່ອນເນາະ ດຽວຈັ່ງມາເບິ່ງຄວາມຄືບໜ້ານຳກັນອີກເນາະ. ສະບາຍດີພີ່ນ້ອງເນາະ.